ອ້າຍຊື່ລ້ຽງ ແລ້ວກໍໄດ້ມາຊື້ຢາງພາລາຢູ່ບ້ານນາຫອຍ ເມືອງສັງທອງ ເຂົາເອີ້ນນະ ແລ້ວກໍໄດ້ມາບົວລະບັດຂັດສີຢູ່ນີ້ ແລ້ວກໍໄດ້ມາຂີດຢາງນີ້ແມ່ນເຂົາເຈົ້າຂີດໃຫ້ ແລ້ວເຮົາບໍ່ໄດ້ເຮັດແລ້ວ ເຮົາເຖົ້າແລ້ວເນາະ. ສັນຊາດອົດສະຕາລີ. ຢູ່ອົດສະຕາລີພຸ້ນແຫຼະ ສ່ວນຫຼາຍ 50 ປີແລ້ວ ຢູ່ອົດສະຕາລີກໍໄດ້. ບັດນີ້ເພິ່ນຊິພາເຮົາໄປເລາະໆເບິ່ງ. ເລາະເບິ່ງ ຢາງພາລາ ຊິມີຄຳຖາມ ຖາມເພິ່ນຫຼາຍຢ່າງ. ບ້ານແທ້ກໍຢູ່ວຽງພຸ້ນແຫຼະ ແຕ່ ບ້ານແທ້ຢູ່ບ້ານຫົວຂວັນນະຄອນພຸ້ນແຫຼະ. ເອົາ ຊິຖາມ ອັນນີ້ມັນກຳລັງຂີດບໍ່ໂຕນີ້? ອັນນີ້ເຂົາເຈົ້າຂີດ ຂີດໄດ້ປະມານ 4-5 ມື້ແລ້ວ ມັນກໍເອົາເຕັມແລ້ວ ເຂົາເຈົ້າເອົາມາຖອກວັນນີ້. ອັນນີ້ແນວດີວັນນີ້ນະ. ກໍດີແລ້ວ ແນວດີໝົດແລ້ວ. ໂຕນີ້ເຂົາຖອກ ໂຕນີ້ບໍ່ໄດ້ຂາຍ. ໂຕນີ້ຫວາ? ແລ້ວບໍລິສັດເຂົາມາຊື້ເອົາມື້ອື່ນນີ້ແຫຼະ ຊິເອົາໄປຂາຍແລ້ວນີ້. ແລ້ວບັດນີ້ເຕັມແລ້ວອອກມາປົງໄວ້ ເຕັມແລ້ວມາຖອກໄວ້ ຖອກໄວ້ນີ້ ເຂົາກໍຖອກເຕັມຢູ່ນີ້. ນີ້ຖອກໄວ້ ກະປູຖອກໄວ້ ຖອກໄວ້. ໂອ້ ແມ່ນຫວາ? ແລ້ວກໍມາເກັບ ມື້ອື່ນນີ້ເຂົາເອົາລໍ້ມາເກັບເອົາແລ້ວນີ້. ໂອ້ ເກັບແລ້ວກໍເອົາລົດອີແຕນມາຖອກອອກ ຖອກອອກ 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 ແຕ່ລະອັນແຕ່ຖອກໄປ ຖອກໄປ ຖອກໄປໝົດ. ຊິຕາມລາວຊິໄດ້ຈັກຖົງ ແຕ່ວ່າແຕ່ລະທິດນີ້ ແຕ່ລະສອງທິດນີ້ກໍຕ້ອງໄດ້ປະມານ 20 ປາຍຖົງ. ສວນນີ້ມີ 4 ເຮັກຕາຫວາ? 4 ເຮັກຕາ. ສວນນີ້ນະມີຢາງພາລາຢູ່ 1,700 ຕົ້ນ. 1,700 ຕົ້ນ. ທິດໜຶ່ງຂາຍເທື່ອໜຶ່ງຫວາ? ສອງທິດແມ່ນຂາຍເທື່ອໜຶ່ງ. ຂາຍເທື່ອໜຶ່ງ. ເດືອນໜຶ່ງສອງເທື່ອ. ໂອ້ ເດືອນໜຶ່ງສອງເທື່ອ. 15 ມື້ກັບວັນທີ 30 ແມ່ນບໍລິສັດເຂົາມາຊື້ເອົາ. ຄົນງານໄປໃສໝົດຊະນີ້? ຄົນງານນີ້ເຂົາເຈົ້າມາຂີດແລ້ວເຂົາເຈົ້າກໍເມືອ. ໂອ້ ເຂົາເຈົ້າກໍໄປບ້ານ ບ້ານເຂົາຢູ່ໃກ້ໆນີ້ເດ້ ເຂົາຄົນຖິ່ນຖານຢູ່ນີ້ເດ້. ຫວາ? ຈ່າຍຄ່າແຮງງານແນວໃດ? ຄ່າແຮງງານນີ້ບໍ່ໄດ້ຈ່າຍ ມີແຕ່ແບ່ງເຄິ່ງ. ເຈົ້າໄດ້ 100 ກໍແບ່ງຜູ້ 50 ໂລດ. ເຮັດແນວນັ້ນເລີຍ. ໄດ້ 10 ລ້ານກໍແບ່ງຜູ້ 5 ລ້ານ. ແລ້ວໄປ ເອົາງ່າຍໆເລີຍໂຕ. ແບບນັ້ນໂລດ ແບ່ງເຄິ່ງເລີຍ. ເຈົ້າໄດ້ເຮັດຫຼາຍ ເຈົ້າຂີດໄດ້ຫຼາຍ ເຈົ້າກໍໄດ້ຫຼາຍ. ຊິຂີດໄດ້ 100 ໜຶ່ງກໍປັນຜູ້ 50 ເທົ່ານັ້ນ. ໂອ້ ການຂີດນີ້ນະ 4 ເຮັກຕາ. ອັນນີ້ມັນ ຢາງນີ້ມັນຊິຍ້ອຍປອບໆລົງ. ອັນນີ້ມັນຍ້ອຍຕະຫຼອດປະມານຫຼາຍຊົ່ວໂມງແລ້ວ ມັນ ໝົດປີເລີຍບໍ່? ແລ້ວມັນຢຸດເອງວະນີ້? ເວລາມັນເຕັມໝົດລະພື້ນແລ້ວມັນກໍຢຸດ ແລ້ວເຂົາກໍມາໃສ່ນ້ຳກົດໃຫ້ມັນແຂງ. ໂຕນີ້ມັນ ແຂງແລ້ວ ແຂງແລ້ວນີ້ ເຫັນບໍ່ ຍັນເຫັນບໍ່? ໂອ້ ນີ້ແລ້ວ ຍັນ ຂໍແລ້ວ ຍັນ ຍັນອອກແລ້ວ ຍັນ ເບິດແລ້ວນີ້ ແຂງເລີຍ ແລ້ວນີ້ຂໍຕີໂປະອອກໝົດເລີຍ ຄືເຂົາອອກມານີ້ ແລ້ວເຂົາກໍໃສ່ລໍ້ ໃສ່ລໍ້ ໃສ່ລໍ້ເລີຍ. ໂອ້ ນີ້ຕີໂປະນີ້ອອກມາ ແຕ່ລະອັນ ແຕ່ລະອັນນີ້. ສອງທິດຂາຍໄດ້ເງິນຫຼາຍປານໃດ? ສອງທິດປະມານ 10 ປາຍລ້ານ. ໂອ້ ເປັນເງິນອາເມລິກາ ຫຼືວ່າເງິນອົດສະຕາລີກໍປະມານ ເດືອນໜຶ່ງໄດ້ປະມານ 1,000 ກວ່າດອນໜຶ່ງເດ້. ໂອ້ ປະມານ 1,700-800 ໂດລານີ້ແຫຼະ. ເດືອນໜຶ່ງຫວາ? ແຕ່ມັນກໍ ເພາະວ່າຢາງນີ້ບໍ່ຫຼາຍເທື່ອ ເພາະວ່າກຳລັງເຮົາຂີດຢູ່ນີ້ 1,100 ຕົ້ນ ເຮົາກໍຂີດທິດແລ້ວນີ້. ໂອ້ ອັນນີ້ມີແຕ່ຢາງ ມີແຕ່ 500 ປາຍຕົ້ນນີ້ ເຮົາຂີດນີ້ ໄດ້ປະມານ 1,000 ກວ່າດອນ. ເດືອນໜຶ່ງ. ເອີ ໂອ້ ແຕ່ວ່າຕໍ່ເຮົາຊິຂີດ 1,100 ນີ້ ຫ້ວຍ 1,000 ກວ່າດອນນີ້ກໍມາແບ່ງໃຫ້ຄົນງານເຫຼືອ. ບໍ່ແລ້ວ ບໍ່ແລ້ວ ເຮົາລວມແລ້ວ. ໂອ້ ລວມແລ້ວຫວາ? ແລ້ວຜູ້ໜຶ່ງ 1,000 ກວ່າດອນແຫຼະ. ໂອ້ ໄດ້ປະມານ 2,000 ປາຍໂດລາແລ້ວ ຕໍ່ເດືອນວ່າຊິໄປ. ຕໍ່ເດືອນ. ຕໍ່ເດືອນ ດຽວນີ້ນະ. ກໍດີ ແຕ່ວ່າສວນໂຕນີ້ແປວ່າເຈົ້າປູກເອງບໍ່ ຫຼື ບໍ່ ຊື້ເຂົາ ຊື້ເຂົາ. ຊື້ເຂົາເລີຍ ມີ ຊື້ ມາ ຊື້ເຂົາ ຮຽບຮ້ອຍເລີຍ ຢາງເມຍເຂົາມີໝົດລະ ມີໝົດລະ ມີແຕ່ເຮົາມາເບິ່ງວ່າ ໂອ້ ເຮົາເໝາະສົມວ່າຢາງມີຢູ່ 4 ເຮັກຕາ ຢາງເທົ່ານັ້ນລະ ຕົກລົງເຮົາກໍເອົາ. ຊື້ນຳພີ່ນ້ອງສ່ຳນາ ພີ່ນ້ອງເມຍສ່ຳນາ. ໂອ້ ຢາງນີ້ນະ ນີ້ ທາງຫຼັງກໍມີ ທາງຫຼັງນີ້ກໍເປັນໜອງປາ ເປັນຫຍັງຂອງເຂົາເຈົ້າ ດິນເຂົາເຈົ້າລະ. ໂອ້ ເປັນໄນເບີລະ. ຄັນເຈົ້າ ຊິເວົ້າ ຄັນເຈົ້າຊື້ນີ້ຄັກເດ້ ທາງຫຼັງນີ້. ບໍ່ ຢາກຊື້ເຂົາບໍ່ຂາຍນີ້ ຢາກໄດ້ຢູ່ ເພາະເຊັ່ນໜອງປາເບື້ອງນີ້ເດ້ ຕອນໜ້ານີ້ແຮ່ງຄັກແຮ່ງງາມ. ອັນນີ້ໜອງປາຄັກຢູ່ນີ້ ນີ້ ເຮົາກໍເຮັດມັນແປນຫຍັງໄວ້ໝົດນີ້ ໃຫ້ມັນສະອາດ. ນີ້ ຢາງເຂົາກໍເຮັດເປັນໂປະ ເປັນໂປະ ເປັນໂປະ ຖອກໄວ້ນີ້ ແຕ່ບ່ອນ ທຸກບ່ອນນີ້ ນີ້ ນີ້ ຖອກໄວ້. ນີ້ເຂົາກໍມາຖອກເອົາ ຖອກເອົາ ຖອກເອົາ. ພວກນີ້ໃຊ້ໄດ້ໝົດຕົວະ ພວກນີ້. ໄດ້ໝົດ ແຕ່ວ່າມັນມີ ບໍ່ກ່ຽວ ມັນເປື້ອນບໍ່ເປື້ອນບໍ່ສົນໃຈ. ນີ້ເຂົາຖອກນີ້ໄດ້ຫຼາຍກິໂລນີ້. ແລ້ວມັນຖອກເຊັ່ນນີ້ອີກຫວາ? ບໍ່ແລ້ວ ເຂົາ ໃຫ້ມັນຍ້ອຍເຊັ່ນນີ້ ມັນຖອກໄດ້ບັກຫຼາຍຕົ້ນ ແລ້ວກໍມີເຕັມໝົດຫັ້ນ. ໄດ້ຫຼາຍ ເທົ່ານັ້ນດີແລ້ວ. ນີ້ ລາງຕົ້ນມັນກໍໄດ້ສາມໂປະ ຫຼືສີ່ໂປະ ນີ້ ນີ້ຕົ້ນນີ້ເຫັນສອງໂປະເຄິ່ງນີ້. ໂອ້ ມັນຕາມນັ້ນ ຕາມເຂົານີ້. ນີ້ຄືສອງໂປະນີ້ເຄິ່ງ ໂຕນັ້ນກໍໄດ້ໂຕໃຫຍ່ ໂຕໃຫຍ່ມັນຂຶ້ນມາ ແຕ່ລະຕົ້ນ ແຕ່ລະຕົ້ນມັນອັນນີ້ ອັນຖັງໃຫຍ່. ຖັງໄປມັນຂຶ້ນກັບອັນຢາງທີ່ມັນອອກ ແຕ່ລະຕົ້ນ ແຕ່ລະຕົ້ນນີ້ ນີ້ກໍໄດ້ໂປະເຄິ່ງນີ້ ໂຕນີ້ກໍໄດ້ໂປະເຄິ່ງນີ້ ແລ້ວກໍຫຼາຍເດ້ ມັນຫຼາຍຕົ້ນ ມັນກໍຫຼາຍກິໂລນະ. ນີ້ ເຂົາກໍຢາງແລ້ວກໍເຊົາ. 5 ຊົ່ວໂມງແລ້ວມັນ ບໍ່ວ່າບໍ່ໄດ້ ເທື່ອ 10 ຊົ່ວໂມງ ເທື່ອ 7 ຊົ່ວໂມງ ຂຶ້ນກັບຕົ້ນນະ. ແລ້ວມັນເຊົາເອງ ເຊົາເອງ ເຊົາເອງ ເຮົາກໍແຊ່ນ້ຳກົດແລ້ວກໍແລ້ວຈົບ. ອໍ ແລ້ວເຮົາມື້ໜ້າ ເຮົາບາມື້ໜຶ່ງ ແລ້ວມື້ທີສອງເຮົາມາຂີດອີກ. ໂຕນີ້ມັນກຳລັງຍ້ອຍ ຫາກໍຂີດບໍ່ ຫຼືຈັ່ງໃດໂຕນີ້? ນີ້ແປວ່າບໍ່ແມ່ນຂີດພ້ອມກັນ ແຕ່ມັນອອກຕະຫຼອດນີ້ ເຂົາຂີດ ຕະຫຼອດຫວາ? ນີ້ເຂົາຂີດວ່າກີ້ນີ້ ນີ້ໂຕນີ້ ນີ້ ໂອ້ ນີ້ແຖວນີ້ ສອງແຖວນີ້ ພວກນັ້ນເຂົາບໍ່ຂີດ ອັນນີ້ ໂອ້ ນີ້ເຂົາແມ່ນຂີດ ເຂົາຂີດວ່າງໃດ ເຂົາເມືອກີ້ນີ້ ນີ້ ມັນຍ້ອຍປັບປັບຢູ່ນີ້ ນີ້ບໍ່ ເຮົາເບິ່ງໄປນີ້ ຕົ້ນທີ່ເຂົາຂີດນີ້ ທຳມະດາໄມ້ເຂົາຂີດໄມ້ໃໝ່ແຫຼະ ເອົາເບິ່ງ ຢາງມັນຍ້ອຍຢູ່ຫັ້ນ ເຫັນບໍ່? ຢາງມັນຍ້ອຍ ແປວ່າເຮົາຫາກໍຂີດນີ້ ຂີດແລ້ວເຂົາກໍເອົານ້ຳກົດມາໃສ່ມັນ ໃຫ້ມັນແຂງນະ. ໂອ້ ເປັນແບບນັ້ນເລີຍ ໃສ່ໃຫ້ມັນແຂງຫວາ? ແຂງເປັນແບບຈັ່ງຊີ້ນີ້ເດ້. ເອົາ ກໍຈັບເບິ່ງແມ່ ມັນແຂງໆ. ໂອ້ ແຂງອີ່ຫຼີເນາະ. ແຂງເດ້ ມັນໄປໃຊ້ເຄມີເດ້ນະ ໄປເຊັ່ນມັນບໍ່ໃຫ້ ໄປເຮັດຢາງແລ້ວມັນຄຸນນະພາບບໍ່ໄດ້ 100% ເຂົາບໍ່ເອົາເດ້. ຫວາ? ຕ້ອງໃຫ້ມັນແຂງ ແລ້ວກໍຄຸນນະພາບບໍ່ໃຫ້ມີນ້ຳອີກຢູ່ໃນຫັ້ນ. ບໍ່ໃຫ້ມີນ້ຳອີກ. ບໍ່ ໃຫ້ມັນແຂງແບບເທົ່າໃດແຮ່ງດີ ແລ້ວເຂົາກໍ ຢານີ້ບໍລິສັດເຂົາມາໃຫ້ເອງເດ້ນີ້. ຫວາ? ໂອ້ ແລ້ວນ້ຳຢານ້ຳກົດເຂົາກໍໃຫ້ເອງ ເພາະວ່າມັນດູດນ້ຳທີ່ວ່າຢູ່ໃນຢາງເຮົານີ້ອອກໝົດ. ໂອ້ ນີ້ ໂອ້ ບໍລິສັດ ບໍລິສັດ ຖົງຢາງເຂົາໃຫ້ອີກ. ໂອ້ ດຽວນີ້ ມີແຕ່ຖ້າເອົາເງິນລູກດຽວ. ຖ້າເອົາເງິນລູກດຽວ ນີ້ ຂີດມາ ຂີດມາ ແຂງນີ້ ມັນເຂົາຖອກໄວ້ພຸ້ນເນາະ ຈັກກິໂລ ຖົງໜຶ່ງມັນກໍໄດ້ຫຼາຍເຕີບແລ້ວນີ້ ເຫັນບໍ່ ຍົກແມ່ງພຸ້ນເທື່ອນີ້. ມັນຂາຍເປັນນັ້ນ ຂາຍເປັນກິໂລແຫຼະ. ໂອ້ ຕ້ອງໄດ້ສັ່ງເປັນກິໂລບໍ່? ຈັກກິໂລລະ. ໂອ້ ໜັກເດ້ນີ້ນະ ຄິດເບິ່ງວ່າເດືອນໜຶ່ງປະມານນັ້ນ 1,000 ປາຍເນາະ. ກໍຫຼາຍແລ້ວ ດີກໍບໍ່ມີແນວເຮັດແມ່ນບໍ່? ເອົາ ທຳມະດາ ເຮົາບໍ່ໄດ້ ເຮົາເຮັດ ບໍ່ໄດ້ລົງທຶນຫຍັງ. ບໍ່ ເຮົາບໍ່ລົງທຶນຫຍັງແຫຼະ ມີ ຊື້ແລ້ວເລີຍ. ເພາະວ່າ 2 ອາທິດເຮົາກໍມາເອົາເງິນທີແລ້ວ ຄືນ້ອງມານີ້ແຫຼະ. 2 ອາທິດເລີຍກໍມາເອົາເງິນ ແລ້ວແລ້ວເລື່ອງ ແຕ່ມາກ່ອນມື້ໜຶ່ງ ເພາະວ່າເຮົາຊິໄດ້ຂາຍເດ້. ນີ້ ນີ້ມັນຍ້ອຍປັບ ປັບ ນີ້ຍ້ອຍຕະຫຼອດ ນີ້ແລ້ວກໍຍ້ອຍຢູ່ ຍ້ອຍຢູ່ ເຂົາຍ້ອຍ ນີ້ເອົາໃບໄມ້ຕໍ່ເລີຍ. ນີ້ຍ້ອຍ ເບິ່ງນີ້ກໍຍ້ອຍ ເອົາໃບໄມ້ໃຫ້ມັນອອກເດ້ ນີ້ ຕົວນັ້ນກໍອອກ ຕົວນີ້ກໍອອກນີ້ ມັນອອກໄປຊີ້ໄດ້ນີ້ ອອກໝົດ. ແລ້ວເຮືອນນີ້ ເວລາ ເຮືອນເຮັດເອງ ເຮືອນນີ້ເບິດປະມານທັງສາຍໄຟ ທັງນ້ຳ ທັງໃນ ເບິດປະມານ ໂອ້ ປະມານ 10 ປາຍພັນໂດລານີ້ແຫຼະ. ເຮັດມານີ້ຫວ່າງໃດນີ້ນະ ຫວ່າງ ໂອ້ ປີນີ້ນະ ເຮັດ ຊື້ມາແລ້ວເຮັດປີນີ້ເດ້. ເຮັດນີ້ ເຮັດທັງເຮືອນທັງດິນນີ້ນະ ເຮັດປີນີ້ເດ້. ບໍ່ໄດ້ດົນເດ້ ແຕ່ວ່າອາໄສເອົາໄລຍະຍາວ. 30 ປີນີ້ ຢາງຂີດນີ້ 30 ປີ ຂີດຢູ່ຊີ້ຕະຫຼອດເລີຍ. ໂອ້ ແຕ່ວ່າດີນີ້ ນີ້ ເຈົ້ານາຍກໍຊິຂີດຕົວນີ້ນີ້ ມື້ນີ້ໄປຊື້ຖົງໃຫ້ເຂົານີ້ປະມານ 300 ນີ້ ຂີດເບິດນີ້ ຂີດເບິດພວກນີ້ຫວາ? ຂີດເບິດ 1,000 ຕາຍຕົ້ນນີ້ແຫຼະ ຂີດເບິດນີ້. ເຮົາຕ້ອງເບິ່ງຕົ້ນທີ່ເອົາມືຫຸ້ມນີ້. ຕົ້ນນ້ອຍໆນີ້ຂີດໄດ້ ບໍ່ ບໍ່ໄດ້ ບໍ່ໄດ້ ເຮົາຕ້ອງເອົາມືຫຸ້ມຂະໜາດນີ້. ໂອ້ ນີ້ຍັງບໍ່ໄດ້ນີ້ ຕົວນີ້ ຍັງບໍ່ໄດ້ຫວາ? ຍັງບໍ່ໄດ້ ເຮົາຕ້ອງເອົາມືນີ້ຄາບ ຄາບນີ້ ນີ້ ແປວ່າຈູປັບນີ້ແປວ່າໄດ້ນີ້. ໂອ້ ມັນຕ້ອງຄຸນນະພາບມັນໄດ້ ແນວນັ້ນຫວາ? ອັນນີ້ 7 ປີໄດ້ນີ້. ໂອ້ ບໍ່ແມ່ນຊິວ່າເດົາໄດ້ນີ້ ເຮົາເບິ່ງຕົ້ນນ້ອຍເຮັດບໍ່ໄດ້ນີ້. ເຮົາຕ້ອງເອົາມືມາຄາບເບິ່ງວ່າມັນໄດ້ນີ້ ເຫັນບໍ່? ນີ້ ນີ້ໄດ້ນີ້ ເຫັນບໍ່? ໄດ້ບໍ່? ໄດ້ໝົດ ຕົ້ນໃຫຍ່ໆໄດ້ໝົດ ເຮົາຕ້ອງຊື້ຂາຍຫຼາຍ ນີ້ເປັນພັນເພິ່ນ ແຕ່ວ່າເຮົາເອົາໃຫ້ສະອາດ ແລ້ວກໍຕົ້ນມັນກໍງາມ ແລ້ວມັນກໍ ເຮືອນນີ້ມີຈັກຫ້ອງນອນຊັ້ນນັ້ນ? ສອງຫ້ອງນອນ ເຮືອນນີ້ນະ ສອງຫ້ອງນອນ. ນ້ຳໃນຟືນໄຟ ຊັດໂຕໂລ ມີນ້ຳໃສ່ ເຂົ້ານ້ຳ ມີຟືນໄຟຄົບ. ອັນນີ້ກໍນ້ຳມັນ ຊັດໂຕໂລແລ້ວ ຊັດໂຕໂລ ເວລາເຮົາເປັ່ງນ້ຳ ເປີດນ້ຳຈາກບາດານຂຶ້ນໄປກໍໃສ່ຖັງນີ້ ແລ້ວກໍເຮົາຢາກຫົດຢາກອາບມັນຫຍັງກໍໄດ້ແລ້ວ. ໂອ້ ເຮືອນນີ້ກໍບັກຄັກໆເວີຍເນາະ. ວ້າວ ທຳມະດາເປັນແບບ ໂອ້ ແມ່ນຢູ່ຟາມຢູ່ສວນ ຄັນຢູ່ຕ່າງປະເທດກໍແມ່ນ ທັອບແລ້ວເນາະ. ຢູ່ຟາມເຂົາບໍ່ແມ່ນທັອບແລ້ວ ມັນກໍຢູ່ທຳມະດາຫັ້ນນະ. ແລ້ວຈະກໍເປີດ ເອົາ ເປີດແລ້ວກໍໄດ້ ເອົານ້ຳຂຶ້ນໄປໃສ່ຫັ້ນ. ແລ້ວກໍເປັ່ງເຂົ້າໄປໃນເຮືອນເຮົາເລີຍ ເຂົາໃສ່ທໍ່ພຸ້ນ ດູດອອກ ເຂົາທໍ່ໄປໃນພຸ້ນເລີຍ ຢູ່ໃນເຮືອນເລີຍນະ ດູດອອກຈາກນີ້. ບາດານເປັນແທ່ງນີ້ ແລ້ວກໍມີໜອງປານີ້ອີກ ກໍຂຸດຫວ່າງໃນນີ້ນະ ຫວ່າງແລ້ງຜ່ານມານີ້ເດ້ ໜອງປາສອງໜອງນີ້ນະ. ແບບນີ້ໃສ່ໜອງໃສ່ຫຍັງ ປູກມັນຕົ້ນບໍ ເປັນອ້ອຍ ໂອ້ ກໍມີ ເປັນໝາກມັນດ້າງ ມີຫຍັງແບບນັ້ນນະ. ໂອ້ ເຈົ້ານີ້ດຸເນາະ. ອ້າວ ບໍ່ເຄີຍໃຫ້ຢູ່ ອາກຣິຄັລເຈີ ຢູ່ອົດສະຕຣາລີນີ້ ນີ້ປາກໍມີນີ້. ບຳນານແລ້ວກໍຍັງບໍ່ເຊົາ. ບໍ່ ບໍ່ໄດ້ເຊົາໃດ ຢູ່ທຳມະດານີ້. ເອົາຈົນຕາຍພຸ້ນລະເຮັດວຽກ. ເອົາທຳມະດາ. ໂອ້ ໂຣຊາລີເຮັດວຽກ. ມີປາຢູ່ບໍ່ໃນສາຍນີ້? ປາທຳມະຊາດ ແບບວ່າມີປາປາກ ປານີ້ ນີ້ເພິ່ນເຂົ້າມາຢູ່ໃນນີ້ໝົດນີ້ ປານີ້. ໂອ້ ບໍ່ໄດ້ປ່ອຍເດ້ ປາທຳມະຊາດ. ຢາກກິນກໍເອົາມາເລີຍ. ໂອ້ຍ ບໍ່ເວົ້າ ບໍ່ກິນ ເຮົາໄປໃສ່ມອງຢູ່ພຸ້ນ ເຂົາພໍກິນແລ້ວ. ຕອນນັ້ນແບບນັ້ນພໍແລ້ວ ມີເຜືອກ ມີໄດ້ປູ ແຕ່ນ້ຳຖ້ວມມັນເສຍຊື່ໆນີ້ ນີ້ມີໝົດນີ້ ປາເນາະ. ອັນນີ້ກໍ ນີ້ຫາງ ໂອ້ ໝົດປະມານ 10 ປາຍພັນໂດລານີ້ລະ. ທັງດິນທັງຫຍັງ? ທັງໝົດນີ້ນະ ທັງນີ້ ທັງເຮືອນກັບນ້ຳໄຟເນຍ ເສົາໄຟຟ້າ ມີຫຍັງ ປາຍພັນໂດລາ ທັງອັນ ໝົດເນຍ ທັງສວນນີ້ຫວາ? ນີ້ປາບໍ່ ບໍ່ ມີແຕ່ເຮົາເຮັດເຮືອນກັບແປງທາງມາ ແລ້ວກໍສາປາ ແລ້ວກໍໄຟຟ້າ. ໂອ້ ເຮົາຕ້ອງໄດ້ແປງທາງມາ ໄຟຟ້າ. ແປງທາງມາ ຕະກີ້ເປັນດົງເປັນປ່າຢູ່ເດ້. 10 ປາຍພັນໂດລາ ທັງເຮືອນນຳ. ໂອ້ຍ ໄດ້ຫວາ? ໄດ້ ໂອ້ ສະບາຍ. ໂອ້ ມັນທາງບ້ານນອກມັນຢາກຖືກເນາະ. ເອົ້າ ມາຖືກບ້ານນອກເດ້ ທຳມະດານີ້ ມີໜອງປາ ມີທາງອອກໄປ ຕະກີ້ບໍ່ມີຫຍັງ ເປັນປ່າເປັນດົງ ເຮົາເຮັດມາ. ທາງນີ້ເຮັດອອກ ຍັງຊິຖົມມາອີກຢູ່ນີ້ ນີ້ທໍ່ກໍໃສ່ທໍ່ ເວລານ້ຳໄຫຼລົງໄປນ້ຳຫ້ວຍນີ້ກໍເປັນປາເຂົ້າມານີ້ ນີ້ເຮົາອັດໄວ້ນີ້. ນ້ຳ ນ້ຳຕອນແຫຼະ ນ້ຳຫ້ວຍນ້ຳຕອນແຫຼະເຂົາເອີ້ນນະ ນີ້ ເຮົາອັດປາ ເວລາມັນຍາມຝົນເຮົາໄຂນີ້ອອກ ໂອ້ ບໍ່ໃຫ້ປາໜີນະ ເຮົາອັດນີ້ໄວ້ເລີຍ. ປາທຳມະຊາດເນື້ອທີ່ເຮົາກໍສາກິນແລ້ວ ນີ້ນ້ຳຕອນນີ້ກໍໄຫຼຢູ່ຕະຫຼອດ ເຮົາກໍປູກເຄື່ອງນີ້ ນີ້ປະມານ 200 ກວ່າແມັດນີ້ແມ່ນດິນເຮົາເດ້. ນີ້ເຂົາຮ້ອງນ້ຳຕອນ. ນ້ຳຕອນແຫຼະນີ້ ນີ້ທຳມະຊາດແທ້ໆແຫຼະນີ້ ຕົກໃສ່ນ້ຳຂອງເດ້ນີ້ ນີ້ ໂຕນີ້ກໍຕົກໃສ່ນ້ຳຂອງ. ນີ້ມັນປາກຕອນເຮົາມານີ້ ນີ້ໄຫຼໄປໃສ່ນ້ຳຕອນເດ້ນີ້. ທຳມະຊາດແທ້ໆນີ້ໄຫຼໄປນີ້ 24 ຊົ່ວໂມງແລ້ວ ນ້ຳກໍບໍ່ແຫ້ງ. ນ້ຳບໍ່ແຫ້ງ. ຍາມແລ້ງກໍໃສ່ປ້ຳໂຕນີ້ດູດໝົດກໍໄດ້. ປາຫຼາຍບໍ່ຫ້ວຍນີ້? ໂອ້ ກໍມີຫຼາຍ ມີນີ້ ເຂົາເຮັດຕຸ່ມ ໄດ້ໝົດແລ້ວ ປາກົດ ປາຫຍັງ ເຂົາໃສ່ເບັດຕົວຫຍັງ ໂອ້ຍ ປານີ້ບໍ່ກິນ ຍ່ອຍປັບ ປັບ ປັບຢູ່ນີ້ ຢາງມັນອອກນີ້ ແລ້ວເຂົາກໍຂີດໄມ້ ເຂົາຂີດຫວ່າງ ຂີດແລ້ວນີ້ແຫຼະນີ້ ເລີ່ມຂີດເລີຍ ຊ່ຳນີ້ນີ້ ບາງອັນກໍຢາກອອກຊ້າເນາະ ອອກຊ້າແລ້ວ ມັນຂຶ້ນກັນອອກເລື້ອຍໆ ແລ້ວນີ້ຂີດ ຈັກໜ້ອຍແຮ່ງອອກຫຼາຍ ອີກ 3 ປີນີ້ ອອກໄປເລື້ອຍໆ ນີ້ຕົ້ນນັ້ນກໍເຂົາຍັງບໍ່ໄດ້ຂີດ ຍັງຫຼາຍຕົ້ນຢູ່ ຮົ່ມດີເນາະ ອໍ ເຢັນ ອາກາດດີເດ້ ນັ່ງຫຼິ້ນຢູ່ນີ້ກິນເບຍເນາະ ອໍ ກິນເບຍ ເອົາໜ້າ ໄກ່ເອົາຫຍັງມາປີ້ງ ມາມັດ ອັນເປນອນຢູ່ນີ້ກໍຄັກຫັ້ນແຫຼະ ຄັກແມ່ນບໍ່? ເພາະມັນຄີມນ້ຳເດ້ ໂອ້ ຄີມນ້ຳແລ້ວກໍ ເຈົ້າ ຄັນຊິເວົ້າສະຫວາດເດ້ ຫົວດີເດ້ເນາະເຈົ້າ ອ້າວ ນີ້ກໍເບິ່ງດູນີ້ ມັນແປນມັນຊິເຂົາຄັກເລີຍ ເບິ່ງດູນີ້ ທຳມະດາມັນຊິແປນແບບນີ້ກໍຫ້ວຍ ລັກສາ ແປນອີກເນາະ ເຈົ້າເຮັດເນາະ ແປນໄດ້ ລັກສາໄດ້ ສີດຢາບໍ່ ໄດ້ບົວລະບັດຂັດສີ ຈັກໜ້ອຍໃຫ້ຊິແປນກວ່ານີ້ ບໍ່ໄດ້ມາໄດ້ 2 ທິດແລ້ວນີ້ ຮອດມັນຍ້ອຍຕະຫຼອດ ເປັນແນວນີ້ເນາະ ເບິ່ງແຕ່ຕົ້ນນະ ຕ່າງກັນເດ້ ທຳມະດາຕ້ອງດູແລ ທຳມະດານີ້ ບົວລະບັດທຸກມື້ ທຸກມື້ເລີຍ ມານອນເຝົ້າຄັກ ຖອນນຳ ອັນແຖວລົດ ຂະໜາດເຈົ້ານີ້ ໂອ້ ບຳນານແລ້ວກໍຍັງບໍ່ຍອມບຳນານ ບໍ່ແລ້ວ ເຮັດຈົນຕາຍ ເຮັດວຽກ ໄປຢູ່ອົດສະຕາລີ ເຂົາວ່າ ໄດ້ຍິນຂ່າວເຂົາວ່າ ໂອ້ຍ ລູກລ້ຽງ ທັອບເລີຍ ເຂົາວ່າບໍ່ໄດ້ ເຮັດທຸກຢ່າງ ຂໍພຽງແຕ່ໄດ້ເງິນ ເຮັດຟາມເມີນະ ແຕ່ວ່າໄດ້ນະ ຂໍພຽງແຕ່ໄດ້ເງິນເອົາແລ້ວຫວາ ເອົາໝົດ ເຮັດສອງຈອບພຸ້ນນະ ຢູ່ອົດສະຕາລີນະ ໂອ້ ທຳອິດມື້ເຊົ້ານີ້ກໍໄປເຮັດຟາມ ເຮັດສວນໃຫ້ເຂົາ ແລ້ວກໍຕອນອັບຕອນນູນກໍໄປເຮັດບໍລິສັດ ດຸຫຼາຍ ມັກໃຜມັກມັນດອກ ບາງຄົນເຂົາເຈົ້າກໍບໍ່ເຮັດດອກ ແຕ່ວ່າມັນຂຶ້ນກັບວ່າເຮົາຊິເຮັດຫຼືບໍ່ເຮັດ ອັນນີ້ແມ່ນປວກຫວາ? ອັນນີ້ປວກທີ່ວ່າມັນເປັນຂຶ້ນມາ ມັນກໍ່ຂຶ້ນ ແຕ່ນ້ຳຖ້ວມແລ້ວ ຢ້ານມັນບໍ່ຂະຫຍາຍຕົວ ແລ້ວນ້ຳຖ້ວມມັນຕາຍ ອາດຈະເປັນແບບນັ້ນແຫຼະ ຄືສົມມຸດວ່າເຮົາປູກ ຫຼືວ່າສວນຢາງພາລານີ້ ເຮົາປູກຕົ້ນໄມ້ແນວອື່ນປະສົມໄດ້ບໍ່? ໄດ້ ໄດ້ຢູ່ຫວາ? ຄັນເຈົ້າຊິປູກຕົ້ນຫຍັງ ເຈົ້າກໍປູກ ສ່ວນຫຼາຍແລ້ວມັນມີຕົ້ນໄມ້ເຂົ້າກັນແລ້ວມັນບໍ່ຢາກຄັກປານໃດ ມັນຢາກຕຶບເນາະ ມັນບໍ່ມີແດດ ມັນບໍ່ມີແສງແດດ ແລ້ວກໍເຈົ້າຊິໄປປູກຫຍັງ ມັນກໍດູດອາຫານບາດນີ້ ເຮົາລະໃຫ້ມັນແປນແບບນີ້ ມີແຕ່ຕົ້ນມັນລະແລ້ວ ນີ້ກໍເປັນຕົ້ນ ເປັນແຖວໄປນີ້ບໍ່ ເປັນແຖວໃຜແຖວມັນລະ ແຕ່ວ່າຍັງຮົກຢູ່ແຖວນີ້ ມັນບໍ່ໄດ້ສີດຢາ ຊຶ່ງຍັງບໍ່ໄດ້ມາຖາງໄມ້ນີ້ ຕໍ່ໄປມີໂຄງການຊິຂາຍຢູ່ຫວາ? ອ້າວ ກໍບໍ່ເວົ້າແລ້ວ ຂຶ້ນກັບເມຍເຖົ້າແລ້ວເນາະ ຄັນວ່າເລື່ອງເມຍຍັງໜຸ່ມຢູ່ແລ້ວ ເຂົາຂາຍແຫຼະ ເມຍຍັງໜຸ່ມຢູ່ ອາຍຸເມຍ 30 ປາຍປີເອງເນາະ ເຈົ້າໂຊກດີຕົວະ ໄດ້ເມຍສາວນ້ອຍ ໄດ້ລູກແລ້ວ ປີຊິມານີ້ກໍຊິເອົາໄປອົດສະຕາລີເລີຍເດ້ ໂອ້ ເອົາໄປອົດສະຕາລີ ລູກກໍຫາກໍໄດ້ 2 ປີ 6 ເດືອນໜຶ່ງ ເອົາໄປຢາມ ໄປຢູ່ພຸ້ນເລີຍແຫຼະ ບາງເທື່ອ ບໍ່ກັບມາອີກຫວາ? ມາ ແຕ່ວ່າໄປຢາມກ່ອນ ສຸດທຳອິດນີ້ ລາງເທື່ອກໍໄດ້ເຂົ້າໂຮງຮຽນນີ້ ເອົາລູກໄປເຂົ້າຢູ່ພຸ້ນຫວາ? ຫ່ວຍ ເມຍມັນກໍໄດ້ໄປຢູ່ພຸ້ນຕົວະ ບາງເທື່ອໄດ້ລູກ ແຕ່ວ່າເຮົາບໍ່ໄດ້ໄປດຽວນີ້ດອກ ແຕ່ວ່າມັນໃຫຍ່ຈັກໜ້ອຍກ່ອນ ທ່ຽວໄປທ່ຽວມາເອົາ ເຮັດພາສປອດຮຽບຮ້ອຍລະ ເຮັດຮຽບຮ້ອຍລະ ເອົາລູກສາວເຮັດສັນຊາດຮຽບຮ້ອຍລະ ໂອ້ ນີ້ ອັນນີ້ແມ່ນໜອງນີ້ນະ ໜອງໃຫຍ່ທີ່ສຸດໃນໂລກນີ້ ແມ່ນໜອງຕົກໄປຫ້ວຍສອນພຸ້ນ ຫ້ວຍນ້ຳຕອນພຸ້ນ ນ້ຳກໍມາເປັນຫ້ວຍເລິກເລີຍ ນີ້ຫ້ວຍຕົວນີ້ ປາກໍມີ ມີຄົນມາຫາປູຫາປາຫຍັງບໍ່? ກໍມີແຕ່ເຂົານີ້ແຫຼະ ແຕ່ວ່າບໍ່ເຫັນເຂົາເດ້ລະ ນີ້ແດນຮົ້ວເດ້ນີ້ ໂອ້ ນີ້ແດນຮົ້ວ ແດນຮົ້ວເຂົາໄດ໋ນີ້ ເບິ່ງພຸ້ນ ແດນຮົ້ວເຂົາ ແຕ່ວ່າຂອງເຂົາເດ້ ເຮົາຊື້ ເຂົາບໍ່ຂາຍ ເຂົາບໍ່ຂາຍ ເຂົາເອົາໄດ້ກະທ່ອມເລີຍເວີຍ ນີ້ ພຸ້ນແດນຮົ້ວຢູ່ພຸ້ນ ພຸ້ນ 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 ນີ້ຫຼັກຮົ້ວ ພຸ້ນ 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 ຫຼັກຮົ້ວແມ່ນໝົດເດ້ ນ້ຳຂຶ້ນມາ ປານີ້ກໍຢູ່ນີ້ ເຂົາຍາມແລ້ງມາ ເຂົາຫາກິນປາພວກນີ້ ບາດເຈົ້າໄປອົດສະຕາລີ ໃຜຊິມາເບິ່ງສວນໃຫ້ຊັ້ນນະ? ອົດສະຕາລີລະມີແຕ່ນ້ອງເມຍແຫຼະມາ ມາເອົາເງິນຊື່ໆ ມັນມາເອົາເງິນຊື່ໆ ມາຄືເຮົາມານີ້ລະ ມາແລ້ວກໍມາເອົາເງິນແລ້ວກໍເມືອ ນີ້ຕົ້ນມັນເບິ່ງແບບນີ້ ນີ້ງາມ ຕົ້ນໄມ້ນີ້ເບິ່ງຂະໜາດ ນີ້ ຂີດແລ້ວມື້ອື່ນນີ້ເນາະ ໂອ້ຍ ກໍຂີດ ອັນນີ້ເລີ່ມຂີດ ຕົວໃຫຍ່ໆ ຊິງາມແມ່ນບໍ່? ນີ້ມັນຈະຄັກ ບໍ່ທັນເຄີຍຂີດບໍ່? ບໍ່ ຫາກໍເລີ່ມຂີດຄັກ ໂອ້ ເຄີຍຂີດນີ້ຢາງຫຼາຍເດ້ນີ້ ໂອ້ ຢາງບັກງາມໆ ແຕ່ວ່າມື້ອື່ນມື້ໃດຊິມາຕັດກົກສາ ບໍ່ໃຫ້ມີຮົ່ມນະ ເອົາອອກໝົດ ຮົ່ມບໍ່ໃຫ້ມັນມີ ໂອ້ ຖ້າຮົ່ມຫຼາຍມັນກໍບໍ່ໄດ້ ບໍ່ ເລື່ອງແສງແດດ ເລື່ອງ ມັນຕ້ອງການ ເລື່ອງແສງແດດ ຖ້າເຈົ້າບໍ່ມີແສງແດດ ຕົ້ນໄມ້ບໍ່ໃຫຍ່ ນີ້ຄືເຂົາເປັນສວນກ້ວຍນີ້ ປູກໄດ້ຫຼາຍປີບໍ່ໃຫຍ່ ເຫັນບໍ່ນີ້ ເພາະມັນບໍ່ມີ very small ນະ ເຂົາເອີ້ນນະ ໂອ້ ເພາະວ່າມັນບໍ່ມີອົກຊີເຈນ ແລ້ວກໍມີລົມມີຫຍັງບັງ ມັນບໍ່ໄດ້ໃຫຍ່ເດ້ຕົ້ນໄມ້ນະ ມັນໃຊ້ແບບເປັນ independent ຂອງມັນ ແບບອາກາດບໍ່ ຫຼືວ່າແສງແດດ protection ນະ ເຂົາເອີ້ນນະ ມາໃຫ້ມັນຢູ່ສຳບາຍນະ ຄັນເຈົ້າໃຫ້ ໂອ້ຍ ຫັກມັນອອກມາຫຍັງ ມັນງາມ ງາມເດ້ ທຳມະດາ ຕົ້ນແມ່ນຫຍັງນີ້ນະ ໂອ້ ຕົ້ນຫຍັງບໍ່ເຂົ້າໃຈນີ້ ມັນມີໝາກພ້ອມຕົ້ນນີ້ ເປັນໝາກເລີຍແຫຼະ ມັນງາມແທ້ແຫຼະເນາະ ເອົາໄປປູກຄືຊິຄັກເວີຍ ປູກໄດ້ເລື່ອງແລ້ວ ເບ້ຍມັນຫຼາຍໆ ຊິເອົາແມ່ນຢູ່ຂ້າງບ້ານ ຂ້າງສວນນີ້ ບັກເອີດ ອ່ອນໆ ຕົວນີ້ ອ່ອນດີໝົດ ໄມ່ເຫັນນະ ສຳບາຍ ສະແດງວ່າແຜນການນີ້ຕ້ອງກັບອົດສະຕາລີຕົວະຊັ້ນນະ ບໍ່ແລ້ວ ເຖົ້າແລ້ວຊິໄປກັບບໍ່ໄດ້ຊິງເດ້. ອ້າວ ຄືວ່າລູກເອົາໄປເຂົ້າໂຮງຮຽນຢູ່ພຸ້ນ. ອ້າວ ລູກກັບເມຍໄດ້ ຊັ້ນໄປຢູ່ພຸ້ນກໍໄດ້ຕົວະ. ແລ້ວເຈົ້າຊິກັບມາ? ມາແລ້ວ ບໍ່ຢູ່ແລ້ວ ເຈົ້າຂອງບໍ່ຢູ່ແລ້ວ ອົດສະຕາລີບໍ່ຢູ່ແລ້ວເດ້. ອ້າວ ໄປຢູ່ວິຊິດຕິ້ງຊື່ ໄປຢາມໄປຫຍັງມາ. ເອົາເມຍປະໄປພຸ້ນ. ເອີ ທຳມະດາແຫຼະ. ເຂົາຊິໄປເຮັດວຽກຢູ່ພຸ້ນບໍ່ ຫຼືວ່າຢູ່ຊື່ໆ? ເອີ ສຸດແລ້ວແຕ່ເຂົາ ລາງເທື່ອເຂົາກໍໄປເວີກກິ້ງຟາມເມີຫັ້ນແຫຼະ ເຮັດຟາມເຮັດຫຍັງລະ. ບໍ່ຢ້ານວ່າໄດ້ເມຍໜຸ່ມໄປ ໄປປ່ອຍໄປປະເລີຍ? ໂອ້ຍ ມັນໄດ້ກ່ຽວດອກນະ ເຮົາບໍ່ກ່ຽວ ເຖົ້າລະ. ບໍ່ສົນ. ເອີ ບໍ່ສົນລະ ບໍ່ກ່ຽວດອກ ຊິໄປຄືບໍ່ປົງຈັກເທື່ອລະ ບໍ່ສິ້ນສຸດຈັກເທື່ອລະຄົນເຮົາ. ຄິດຫຼາຍບໍ່ມີຫຍັງເກີດຫວາ? ບໍ່ ບໍ່. ເຮົາກໍມາໃຊ້ຊີວິດແບບຕາມທີ່ ທຳມະດາລະ ຊິມາຄິດວ່າຢ້ານເມຍໄປນອນນຳພຸ້ນນຳນີ້ ໂອ້ຍ ເຊົາໆໆ ຕະກີ້ກໍແມ່ນ ດຽວນີ້ບໍ່ ບໍ່ຄິດລະຫວາ? ບໍ່ຄິດຈັກໜ້ອຍລະ ຍັງບອກເຂົາໄປຊ້ຳ. ໂອ້ ເອົາອີ່ຫຼີຕົວະ ເພາະວ່າເງິນມັນບໍ່ມີກໍທຸກຄືເກົ່າເດ້ ມັນໄດ້ນຳເຮົາຖືມັນລັກກີ້ແລ້ວ ມັນ ໂອ້ຍ ຂ້ອຍຕົກສັງເຂົາຕານ ຂ້ອຍບໍ່ໄປໃສແລ້ວ ມັນວ່າ. ເປັນແບບນີ້ ຕົ້ນມັນບັກງາມໆ ນີ້ເຫັນບໍ່ ມາທາງຕິດໆໆ ອອກມາກໍງາມນີ້. ເອີ ພາຂໍອື່ນຟັນ ເກີດມານີ້ ເກີດມາເຮັດວຽກຫາ ເຮັດວຽກຫາໄລ່ນະ. ເອົ້າ ຕອນຍັງນ້ອຍຍັງຢູ່ເທມໂປ ຍັງນ້ອຍຢູ່ເທມໂປ 4 ປີພຸ້ນ. ມັກເຮັດວຽກວ່າເຈົ້າ. ໂອ້ ໂອນຫຼາຍ ເຮັດວຽກສຸດ. ໄດ້ຍິນວ່າໄປ ເຮັດສອງຈອບພຸ້ນເດ້. ໄປເກັບໝາກໝອກໝາກ ໝາກໄມ້ໝົດ ໄດ້ເງິນເຮັດ. ເອີ ໝາກໝົດເດ້ ເຮັດສອງຈອບ. ມື້ເຊົ້າໄປເຮັດສວນໃຫ້ເຂົາ ມື້ຕອນສວຍອັບເຕີນູນ ໄປເຮັດວຽກການອັບເຕີນູນນະ. ເອີ ເຮັດຢູ່ຫັ້ນນັ້ນໄດ້ຕັ້ງ 20 ປາຍປີເນາະ. ບໍ່ແມ່ນເກີດ 30 ປີ. ເອີ ເຮັດວຽກ ເຮັດອອນລາຍນະ ເຮັດວຽກຕະຫຼອດນະ. ລົກໄປຢູ່ພໍ່ປານນະວັນນີ້. ເອີ ລົກຕະຫຼອດ ບໍ່ໄດ້ຢູ່ລະ ອ້າຍມານີ້ຜູ້ດຽວກໍໄປເຮັດຜູ້ດຽວນີ້. ເຈົ້າມານີ້ເຮັດວຽກຢູ່ຊີ້ຫວາເຈົ້າ? ໂອ້ຍ ຕະຫຼອດເດ້ 8 ຊົ່ວໂມງເລີຍ. ໂອ້ຍ ບໍ່ເວົ້າ. ໂອ້ ໂຕນີ້ຍ້ອຍຫຼາຍເດ້. ອໍ ຍ້ອຍຫຼາຍ ມັນອອກຫຼາຍເດ້ ຕົ້ນລາງຕົ້ນດີນະ. ຍ້ອຍຫຼາຍຂະໜາດ ນ້ຳຢາມັນອອກຫຼາຍ ເຮົາດີນີ້ ເຂົາກໍວາງໄວ້ນີ້ ໂຕນີ້ກໍຍ້ອຍນີ້ ຕົ້ນນີ້ມັນໃຫຍ່ ມັນເຂັ້ມແຂງ ມັນຍ້ອຍອອກຕະຫຼອດນີ້. ຕົ້ນນີ້ກໍໄດ້ ມອງມາເບິ່ງຕົ້ນນີ້ ຍ້ອຍຕັບ ປັບປັບນີ້ ມັນຍ້ອຍຢູ່ບໍ່ເຊົາເດ້. ຫຼາຍເນາະ. ໂອ້ຍ ແຕ່ລະຕົ້ນມັນເຮວຊີ ມັນສຸຂະພາບແຂງແຮງ ມັນອອກຕະຫຼອດແຫຼະ. ນີ້ເຂົາມາຖອກເວີຍ. ແລ້ວນີ້ແປວ່າເຕັມໃຫ້ເຂົາຖອກ. ເອີ ມັນເຕັມໂປແລ້ວກໍຖອກເລີຍເວີຍ. ຊິເອົາໃສ່ມາ ມີນີ້ ເຂົາບໍ່ສົນແມ່ນບໍ່? ບໍ່ກ່ຽວ. ເຂົາມີເຄມີ ເຂົາມີເຮັດພຸ້ນ. ໂຕນີ້ກໍໄດ້ຈັກກິໂລນີ້ ໂປດຽວມັນຍັງນ້ອຍປັບປັບຢູ່ ເຫັນບໍ່? ໂປໃຫຍ່ໆ ມຶງດູ ໄດ້ຈັກກິໂລ ຍັງຊິໄດ້ 2 ກິໂລລະຫັ້ນ. ໂອ້ ເກີນເດ້ນີ້. ນີ້ເບິ່ງດູ ໂປໜຶ່ງແຕ່ລະອັນ ແຕ່ລະອັນ ເກີນກິໂລ. ບໍ່ແມ່ນນ້ອຍ ເປັນຖັງ ເປັນຖັງ. ຍັງເອົາຖັງນີ້ມາໃຫ້ເຂົາຕັ້ງເທົ່າໃດ 30-40 ຖັງພຸ້ນຕົວະ. ນີ້ໃຫ້ເຂົາເຮັດແບບນີ້ນີ້ ຍ້ອຍໝົດນີ້ ເຂົາຂີດ ເຮົາກໍຂີດໄດ້ນີ້ ຍ້ອຍປັບໆ ເຕັມໝົດ ເຫັນບໍ່? ພຸ້ນ ຢາງມັນຊິແມ່ນນ້ອຍບໍ່ນີ້ພຸ້ນ. ນີ້ ໂຕນີ້ທັງຖັງ ແລ້ວກໍທັງຖັງນີ້ກໍຈັກກິໂລນີ້ ເຈົ້າວ່າ ຕົ້ນດຽວນີ້ເດ້ນີ້ ນີ້ບໍ່ ນີ້ ນີ້ກໍຍ້ອຍປັບປັບຢູ່ ແລ້ວກໍຕົ້ນນີ້ເຫັນບໍ່? ຕົ້ນນີ້ ໂອ້ ມັນສຸຂະພາບດີ. ເອີ ໂອ້ 2 ອາທິດໄດ້ບັກຫຼາຍ ໄດ້ຫຼາຍເດ້. ໂອ້ ຄັນ 14 day ແປວ່າຫຼາຍແຫຼະ. ແປວ່າຫາເງິນງ່າຍໆຕົວະ. ອ້າວ ທຳມາອີຊີນະ ອີຊີມັນນີບໍ່ເຂົາວ່າ. ເອີ ອີຊີມັນນີ. ໂອ້ ຫົວເຈົ້າຫົວທຳມະດາເດ້ເນາະ. ເອີ ຫົວກະທິແລ້ວເຂົາເອີ້ນ. ອັນຄົນດຸນີ້ເຮັດໄປໃສກໍມີຢູ່ມີກິນວະ. ອ້າວ ບໍ່ໄດ້ເລີຍ ບໍ່ຕາຍບໍ່? ຄັນຂີ້ຄ້ານແລ້ວເລື່ອງວະ. ແລ້ວແລ້ວ. ອ້າວ ບໍ່ເຫັນວ່າພະພຸດທະເຈົ້າສອນ ອັນນີ້ເພິ່ນວ່າຂັນຕິມີຫຍັງ ຄວາມດຸໝັ່ນອົດທົນຢູ່ໃສກໍບໍ່ຕາຍ ເພິ່ນວ່ານີ້. ມັນເທົ່າໃດເບິ່ງ ໂປນີ້ຕົ້ນດຽວເດ້ນີ້ ເພິ່ນຍັງຍ້ອຍຢູ່ຕະຫຼອດນີ້ບໍ່ນີ້. ຈັກກິໂລ ບໍ່ແມ່ນ 3 ກິໂລ 4 ກິໂລພຸ້ນວະ. ແຕ່ວ່າກິ່ນຊົ່ວ ກິ່ນມັນຢາກເໝັນເນາະ. ເອີ ເໝັນແລ້ວ ແຕ່ວ່າ ໂອ້ຍ ບໍ່ກ່ຽວກັນ ຢາງເຂົາພຸ້ນນະ ເຂົາໄປໃສ່ຢາສະບາຍ ຄັກແລ້ວນີ້ ເຂົາຊິເວົ້ານະ. ນີ້ເຂົາຖິ້ມໄວ້ທົ່ວທີບທົ່ວແດນນີ້. ໂອ້ ຍັງຍ້ອຍປັບປັບປັບຢູ່ຕະຫຼອດແຫຼະ. ອັນ ຍ້ອຍຕະຫຼອດ ມີຫຼາຍເດ້ ຫຸ່ນຍ້ອຍປັບປັບ ບໍ່ໄດ້ເຊົາເດ້. ນີ້ຕົ້ນນີ້ກໍຍ້ອຍໝົດແຖວນີ້ ມັນຫາກໍຂີດເມື່ອກີ້ນີ້ ບາງເທື່ອນີ້. ເອີ ທຳມະດາດຸນີ້ຕ້ອງລົກ 2 ແມັດນີ້ມັນກໍຖ້ວມຫົວ. ຕື່ນມາແຕ່ເຊົ້າຕ້ອງລົກແບບບໍ່ໃຫ້ມັນມີຫຍັງນີ້ ແບບນີ້ ຄລີນນະ ແບບເອັກ ເອັກ ເອັກ. ເຈົ້າມານີ້ເຈົ້າບໍ່ໄດ້ລາຈະລົກ? ບໍ່ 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 ເອັກເຊີໄຊໄດ໋ ນີ້ຢູ່ໃນແບບທຳມະດາ. ເອັກເຊີໄຊຫວາ? ເຮັດທຸກມື້ແຫຼະ. ອັນລົກຢູ່ນີ້ນະ. ເອີ ເອົາຢູ່ປານນັ້ນ. ເອົາ ຕື່ນມາທັງມືທັງຕີນບໍ່ໄດ້ຢຸດນະ. ເຈົ້າວ່າ very quick ນະ ໄອເດຍ. ບໍ່ຢາກຢູ່ລາ. ບໍ່ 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 ບໍ່ໃຫ້ເວລາເສຍຢູ່ລາເດ້. ໂອ້ ຖ້າປະ ປູກມັນດ່າງ. ອັນນີ້ມັນດ່າງຫວານີ້? ມັນດ່າງ. ໃກ້ຊິເປັນຫົວແລ້ວເດ້. ອໍ ເປັນໄປແລ້ວ ຈັກໜ້ອຍກິນບໍ່ໄຫວ ມັນດ່າງ. ມັນດ່າງ ແປວ່າອ້ອຍບໍ່ມີຫຍັງ ແລ້ວກໍມີໝາກນາວ ແລ້ວກໍມີດອກແຄ ມີເຜືອກ. ຄົບ ໂອເຄນະ. ເອີ ແປວ່າບໍ່ໃຫ້ດິນເປົ່າວ່າງຕົວະ. ບໍ່ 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 ບໍ່. ມາສວນກໍໃຫ້ມີຂອງກິນອີກ. ມີໝົດ. ເມືອບ້ານກໍໃຫ້ມີຂອງກິນອີກ. ໂອ້ ຢູ່ບ້ານບໍ່ເຊື່ອ ເຈົ້ານ້ອງຊາຍໄປເຫັນເດ້ ມີໝົດບັກ. ໂອ້ ອັນນີ້ດອກແຄວະນີ້? ເອີ ນີ້ເປັນດອກແລ້ວເດ້. ປູກຫວ່າງປີ 3-4-5 ເດືອນຫຼັງເດ້ນີ້. ນີ້ດອກແຄນີ້ໄດ້ເອົາມາແກງໃສ່ປານີ້ ນີ້ດອກແຄ ກຸ້ມພວມເປັນບັກຫຼາຍ ຫຼົ່ນເຕັມເນາະ. ໂອ້ຍ ໂອ້ ເປັນບັກຫຼາຍດອກແຄ. ເອົາມາປູກຫວາ ຫຼືວ່າ ມາປູກ ປູກໝົດແຫຼະ ຕົ້ນນ້ອຍໆປູກ. ຍອມ ຍອມ ຄົນບໍ່ດູບໍ່ເຮັດດອກ ບໍ່ເວົ້າດອກ. ຍອມ ຍອມ ກິເລດເຈົ້າມັນຫຼາຍຕົວະຊັ້ນນະ. ອ້າວ ຢູ່ຄົນ ບໍ່ເວົ້າ ເກີດມາແນວນີ້ຄົນ ຕັ້ງເກີດມາແນວນີ້ ເຮືອນກໍ ຢູ່ລາວກໍລົດຈັກຄັນຢູ່ລາວນີ້? ລົດ ສາມຄັນ ສາມຄັນ. ເຮືອນກໍຫຼັງງາມໆ. ບໍ່ ເຮືອນບໍ່ເວົ້າ ແລ້ວຢູ່ອົດສະຕາລີກໍມີເຮືອນ. ໂອ້ ບໍ່ເວົ້າແລ້ວ ມີລົດອີກ ຊື້ລາລົດ ນັ່ງເຈັດບ່ອນນັ່ງພຸ້ນລະ ລົງຍົນໄປກໍຂັບລົດໂລດລະ ຢູ່ພຸ້ນອົດສະຕາລີກໍໄດ້. ເຮົາຢູ່ນຳລູກຊາຍ ເພິ່ນມາຫຼິ້ນນຳ ເພິ່ນກໍຢາກເຫັນນັ້ນ ແນ່ ມາເຫັນໄດ້ນີ້ ຢາງພາລາ ເພິ່ນກໍສົນໃຈ. ເສັດແລ້ວມາເບິ່ງໄດ້ຢາງພາລາໄດ້ນີ້ ເລີຍຊິຈັກໜ້ອຍຊິຂີ່ລົດອອກໄປສົ່ງເພິ່ນ. ຈັກໜ້ອຍໄປວັດເດ້ ອັນນີ້ເຮືອນກໍບັກງາມໆນີ້ນະ. ໄປຖ່າຍໃນເຮືອນລະວະ ຫ້ອງນ້ຳລະວະ. ກໍຖ່າຍໃຫ້ເບິ່ງດູ ໄປໄຂແມ່ຫ້ອງນ້ຳ ໄປເບິ່ງຖ່າຍເບິ່ງແມ່ ປູເບິ່ງເດ້. ແຕ່ບໍ່ແລ້ວ ຈັກໜ້ອຍຊິປູຖ່າຍ ສວນເພິ່ນໄດ້ນີ້ນະ ປູຖ່າຍເດ້ ໃສ່ເງິນໄປຖິ້ມໄປລະລາ ປູຖ່າຍເດ້ ປູຖ່າຍເດ້. ໄຕ້ໄຟເດ້ ນີ້ ໄຕ້ໄຟໝົດນີ້ ດອກໄຟມີຫຸງໝົດນີ້. ໂອ້ ມີໝົດ ນີ້ ນີ້ ຖ້ວຍແລັດນີ້ ແນວຄົນມີ ນີ້ ຫຍັງກໍໄດ້ເນາະ. ດອກໄຟມີໝົດນີ້ ແຕ່ລະຫ້ອງນີ້ ນີ້ ຖ້ວຍແລັດກໍແບບຕ່າງປະເທດເດ້ ນີ້ ຖ້ວຍແລັດໂອເຄເນີ້ຍ ມາຖ່າຍພີ່ ຖ້ວຍແລັດນະ. ປາ ເຈົ້າເຮັດພິລຶກໂພດນີ້ນະ. ນີ້ ຖ້ວຍແລັດກໍມີນີ້ ແບບ ໂອ້ ແບບເມືອງນອກ ຖ້ວຍແລັດກໍມີຕ່າງປະເທດເດ້ ມີຄລີນນຳ ມີຖ່າຍມີຫຍັງຮຽບຮ້ອຍເດ້. ເຮືອນສວນເນາະ. ອໍ ເຮືອນສວນເດ້ ອັນນີ້ອອກ ມີເງິນ ເຈົ້ານັ້ນມັນບໍ່ແລ້ວເທື່ອນະ ມັນຍັງບໍ່ແລ້ວ ຍັງຊິໃສ່ແກັສ ໃສ່ ມີເບັດ ປູຖ່າຍນີ້ນະ ເບັດເປະໃສ່ປານີ້. ປາແລ້ວຢູ່ເທບ ມີ ໂອ້ ຕຸ້ມ ມີເບັດ ຕັ້ງດີລະໃສ່ ປາກເບັດຢູ່ ເອົາປາກົດເດ້ ປາກົດຫຼາຍເດ້ ນ້ຳຫ້ວຍນະເດ້. ໂອ້ ນີ້ບໍ່ໄດ້ມ້ຽນເທື່ອ ມັນກໍມາກໍລົງນີ້ ຫ້ອງແຕ່ລະຫ້ອງນີ້. ລາງເທື່ອເຈົ້າມານອນຜູ້ດຽວຫວາ? ອ້າວ ມານອນຜູ້ດຽວ ມານອນທຸກເທື່ອ. ເມຍ ນ້ອງບໍ່ມາກໍນອນຜູ້ດຽວ ບໍ່ ເມຍບໍ່ໄດ້ມາໃກ້ເດ້ ນອນຜູ້ດຽວ. ບໍ່ຢ້ານຫວາ? ບໍ່ຢ້ານຫຍັງ ນີ້ ດອກໄຟກໍແຈ້ງບໍ່ແຈ້ງ ນີ້ເປີດນ້ຳເປີດໃນ. ໂອ້ ອັນນີ້ເບິດນະ. ມີໝົດໄຟນະ ນີ້ຢາກໄດ້ດອກໄຟນອກກໍເປີດຢູ່ນີ້ ທາງໜ້າທາງຫຼັງມີດອກໄຟໝົດ. ໂອ້ ສະບາຍ. ສະບາຍໝົດ ມີຄົບນະ ແບບຢູ່ປ່າຢູ່ດົງຍັງມີໄຟມີນ້ຳ ໂອເຄແລ້ວ ເຮົາຢູ່ໃນນີ້ແຫຼະນະ. ສຸດແລ້ວເນາະ. ອ້າວ ນີ້ ສຸດແລ້ວ ມີຄົບໝົດນະ ຄອມພລີດເຂົາເອີ້ນ ຄົບໝົດແລ້ວ. ລົດຈອດຢູ່ສະບາຍນີ້ ລົດມາສວນກໍບັກຄັກໆເລີຍເນາະ. ໂອ້ຍ ບໍ່ເວົ້າແລ້ວ. ເອົາໄປຫ້ອຍໄວ້. ເອົາຫ້ອຍເຂົ້າໄວ້ແລ້ວ ບໍ່ໃຫ້ມັນໝົດເດ້. ຂອງກິນຫຍັງມີ ເມຍໜຶ້ງໃຫ້ບໍ່? ໜຶ້ງເອງ ໜຶ້ງເອງ. ບໍ່ສົນກັບເມຍອີກ. ເມຍບໍ່ໄດ້ໜຶ້ງໃຫ້ຈັກເທື່ອນະ ເອົາມາ 5 ປີ 6 ປີ. ອີ່ຫຼີຫວາ? ໂອ້ຍ ໂອ້ຍ ເຈົ້າຄືມາດີແທ້ຊັ້ນ. ເຮັດໃຫ້ໝົດ ເຮົາບໍ່ໄດ້ກ່ຽວກັນດີໆ ມັນບໍ່ນ້ອງຕົວ ອັນນີ້ເຮັດເອງຫວານີ້? ເຮັດເອງໝົດ. ເອົານ້ຳໃສ່ເພື່ອໃຫ້ເປັນຫຍັງນີ້? ເອົາ ບໍ່ໃຫ້ມົດເຂົ້າໄປເດ້. ໂອ້ ເຮັດແນວນີ້ຫວາ? ເອົ້າ ເວລາມົດໄຕ່ລົງມາແລ້ວມັນມີນ້ຳຍັງຊິໄປຜ່ານໄດ້. ໂອ້ ອັນນີ້ເປັນໄອເດຍບໍ່ ຫຼືແນວຄິດ? ເອົາ ໄອເດຍເຮົາແຫຼະ ປາແລ້ວມົດກໍບໍ່ມາແອບເຂົ້າເຮົານີ້ກໍແລ້ວນະ. ໂອ້ ມັນຄົນລະເລື່ອງ ເດ້ ຊິໄດ້ໄປບອກຄົນອື່ນນີ້ວ່າຊັ້ນ. ເອົ້າ ບໍ່ໃຫ້ມົດໃສ່ ມົດເຈົ້າກໍຕຶກແອບເຂົ້າເຕັມໝົດລະ. ນີ້ມັນເຂົ້າ ນ້ຳບໍ່ແມ່ນນ້ຳເຕັມ ນີ້ເປີດດອກໄຟມື້ແລງມາກໍເປີດດອກໄຟນີ້ ນີ້ ນັ່ງເທິງຢູ່ນີ້ ລະໄຕ້ດອກໄຟຢູ່ນີ້ ດອກໄຟພຸ້ນ ດອກພຸ້ນກໍຮຸ່ງນີ້. ໂອ້ ນີ້ພຸ້ນ ໄຕ້ປານມື້ສວຍ ມື້ນັ້ນດອກນັ້ນກໍຮຸ່ງ ຮຸ່ງໝົດແລ້ວຢູ່ນີ້ນະ. ບໍ່ເປັນຕາຢ້ານ ບໍ່ ໃນດອກນັ້ນກໍມີ ດອກກໍມີ ໄຕ້ໝົດທີ່ມັນກໍໄດ້ນະ ເພິ່ນບໍ່ຂີ້ຄຸຍໄດ້. ມີ ບໍ່ແມ່ນຜີ ບໍ່ມີ ບໍ່ມີຫຍັງນະ ຂອງກ້ອຍຫວາ? ບໍ່ມີຫຍັງ. ທາງຫຼັງແລ້ວແມ່ນອັນນັ້ນ ແມ່ນກໍພູອັນນ່າ ພູພະນັງບໍ່? ພູພະນັງແຫຼະ ບ້ານເຮົາພຸ້ນແຫຼະ ນາຍາງນາຊອນພຸ້ນແຫຼະ ພູພະນັງເລີຍ. ໂອ້ ຂ້າມໄປພຸ້ນໄດ້. ພູພະນັງໝົດແຫຼະນະ ອ້ອມພູພະນັງ ພູພະນັງອ້ອມ ອ້ອມໄປເບິດແລ້ວ ບ້ານເຮົານີ້ຕະກີ້ ເກີດມາບໍ່ເຫັນ ມາເພິ່ນຈະຄັກ ພູພະນັງແຫຼະ. ພູພະນັງແຕ່ກ່ອນມີຊ້າງແລ້ວເນາະ. ໂອ້ ຢູ່ລາໆ ຍັງຊິປັດກວາດອີກບໍ່? ບໍ່ ບັດນີ້ຂໍຖາມອີກບາດໜຶ່ງວ່າ ວ່າຊິໄປຢູ່ອົດສະຕາລີນີ້ ເຈົ້າວ່າຊິກັບມາ ເຂົາຊິໄປກັບລູກນີ້ ບໍ່ຢ້ານເມຍໄປຫາຜູ້ບ່າວ? ໂອ້ຍ ມັນບໍ່ດອກ ເຖົ້າແລ້ວ ເຂົາຈະໃຫ້ຜູ້ໃດກໍໄດ້ ມັນປົງໝົດແລ້ວເດ້. ເຮົາບໍ່ມີຫຍັງ ບໍ່ປົງໝົດແລ້ວ. ໄດ້ລູກເຂົາ ໄດ້ລູກເຂົາໄດ້ໄປຢູ່ເປັນຄົນອົດສະຕາລີແລ້ວມັນດີແລ້ວ ເຮົາບໍ່ກ່ຽວດອກ ເຂົາຍັງໜຸ່ມນ້ອຍເນາະ ເຮົາລະເຖົ້າ 80 ປີແລ້ວ ເຂົາລະມີແຕ່ 36 37. ຕອນນີ້ເອົາຄວາມສຸກເຈົ້າສາກ່ອນ. ໂອ້ຍ ອາຍຸບໍ່ຮອດ 100 ໝາຍຄວາມແນວນັ້ນຫວາ? ບໍ່ແລ້ວ ບໍ່ຮອດ 100 ປີນະ ຄົນເຮົາ ເຮັດໄປແມ່ນບໍ່? ຊິໄປຫ່ວງເຂົາໄວ້ຢູ່ ແນວຄິດເຂົາມັນຄົນລະເລື່ອງນະ ຄົນເຮົານະ ຫ່ວງເຂົາເຮັດສ່ຳລາງຄົນ. ຄັນເຂົາຄິດເຫັນບຸນຄຸນຂອງເຮົາ ຄິດເຫັນຄວາມດີຂອງເຮົາແລ້ວ ເຂົາກໍຢູ່. ກໍມີຫຼາຍຄົນທີ່ຊິຖາມວ່າ ໂອ້ ບໍ່ຢ້ານ ບໍ່ຢ້ານມີ ເອົາຜົວໃໝ່ບໍ່ຂຶ້ນແລ້ວ ອັນນີ້ບໍ່ຂຶ້ນໄດ້ດົນແລ້ວ ບໍ່ຂຶ້ນ. ຫຼືຫຼາຍຄົນເຂົາຊິຂຶ້ນ. ບໍ່ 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 ຜູ້ເຖົ້າເມຍສາວນ້ອຍ. ບໍ່ ບໍ່ກ່ຽວກັນ ມັນຂຶ້ນກັບເຮົາເນາະ ເຮົາກົງໂຕນມັນວ່າແນວໃດ ເຮັດແນວໃດ. ໂອ້ ກ່ອນເຮົາຊິເອົາໃດ ບໍ່ແມ່ນເມຍຫຼິ້ນໄພ້ແລ້ວກໍໄປເອົາ ຫ້ວຍ ມັນກໍຫຼິ້ນໄພ້ແລ້ວກໍໝົດແລ້ວ ບໍ່ເງິນບໍ່ມີກໍ ມັນກໍປະແລ້ວ. ຄັນຫຼິ້ນໄພ້ກໍຕ້ອງຫຼິ້ນໄພ້ຄືເກົ່າ. ໂອ້ຍ ມັນແນ່ນອນແຫຼະ. ເຮົາບໍ່ເອົາ ເປັນຄົນວ່າ ໜຶ່ງ ເຂົາກໍເປັນຄົນທີ່ຮູ້ຈັກເບິ່ງເຮົາ ສອງມາກໍຮູ້ຈັກເປັນແມ່ບ້ານຜູ້ໜຶ່ງ ສາມມາກໍຮູ້ຈັກຜູ້ນ້ອຍຜູ້ໃຫຍ່ ຮູ້ຈັກສັງຄົມ ມັນກໍໂອເຄແລ້ວຄົນເຮົາ. ບັດນີ້ຊິໄດ້ໄປສົ່ງຄູບາຢູ່ວັດກ່ອນບັດນີ້ນະ ແລ້ວກໍຊິກັບຄືນມາສວນນີ້ອີກ. ເອົາ ບັດນີ້ຖ້າເບິ່ງມື້ອື່ນເຊົ້າ ເພາະວ່າເອົາຢາງພາລາອອກຂາຍ. ຖ້າມື້ອື່ນເຊົ້າເນາະ ມື້ອື່ນເຊົ້າ ບັດນີ້ເອົາຢາງພາລາອອກແນວໃດ ຂາຍເຮັດແນວໃດ ມື້ອື່ນເຮົາຊິພາເບິ່ງຕໍ່ເດີ. ຄວາມໜຶ້ງເຂົ້າເດ້. ຕູ້ລ້ຽງນີ້ ຫຼັງຈາກຕາເວັນຄ່ຳແລ້ວ ຍັງບໍ່ຍອມ ຍັງຊິໄປເຮັດວຽກຕໍ່ ເບິ່ງດູນະ. ໃສ່ຊຸດຢູ່ນີ້ ເບິ່ງດູ ໃສ່ຊຸດວຽກງານ. ຕອນນີ້ໜຶ້ງເຂົ້າ ຖາມແດ່ວ່າ ເຈົ້າຢູ່ບ້ານເຈົ້າເປັນຜູ້ໜຶ້ງເຂົ້າບໍ່ ເມຍໜຶ້ງ? ໂອ້ຍ ໜຶ້ງຕະຫຼອດລະ ເມຍໜຶ້ງໃຫ້ກິນລະ ບໍ່ ເມຍບໍ່ໄດ້ໜຶ້ງ. ພັດໄດ້ເອົາເມຍມານີ້ໜຶ້ງ ເມຍໄດ້ເຮັດໜຶ້ງ ໜຶ້ງຊ່ອຍຢູ່ຫວາ? ສາວນ້ອຍນີ້ໄດ້ໜຶ້ງໄດ໋. ເຮົາໄດ້ໜຶ້ງເອງ. ເອີ ໄດ້ໜຶ້ງເອງໄດ໋. ເພາະວ່າຍ້ອນເມຍສາວນ້ອຍ. ເອີ ບໍ່ແມ່ນ ເຮົາຕັກໜຶ້ງ ເຂົາກໍໜຶ້ງໃຫ້ກິນ ເຮົາ ເຮົາຢາກເຮັດຊື່ໆ. ເອີ ເຮົາເຮັດຊື່ເດ້. ນີ້ແຫຼະບັນຍາກາດຍາມມື້ແລງ. ນີ້ແຫຼະທຳມະຊາດເດ້ນີ້ນະ. ທຳມະຊາດ ທາງມາທາງນີ້ກໍແມ່ນພາກັນຊື້ເບຍມາກິນເລັກໆນ້ອຍໆ. ເອີ ເຫັນບໍ່? ກະຫຼຽວໄປທາງນີ້ກໍມີໜອງປາ. ຍາມມື້ແລງ ໂອ້ ຄັກຫຼາຍເດີ. ອັນປົກກະຕິນີ້ຄວນເຮັດບາສເກັດບອລຄອດພຸ້ນລະນີ້ນະ. ພຸ້ນນະ ລົດເພິ່ນບໍ່ໃຫ້ເປື້ອນ ລ້າງຢ່າງດີ. ເບິ່ງດູຄວາມດຸຄວາມດັນນະ ຍັງຊິໄປເຮັດວຽກ ແທນທີ່ໝູ່ຄູ່ເຂົາອາບນ້ຳມານັ່ງກິນເບຍ ຖ້າກິນເຂົ້າ ໃສ່ຊຸດເຮັດວຽກພຸ້ນ ຖືຜ້າໄປຫັ້ນນະ. ໄປວຽກ. ເບິ່ງດູ ກິນກ່ອນ ກິນກ່ອນ. ພຸ້ນນະ ແມ່ນບໍ່ຫາຍໃຈລ້າບາດນີ້ ມາຟັກກ້ອງນີ້ລູກ. ບໍ່ ໂອ້ ພິລຶກຄວາມດຸຄວາມດັນນີ້ນະ. ເອີ ບໍ່ຄືຄົນມາຈາກປະເທດອົດສະຕາລີຈັກໜ້ອຍເນາະ. ໂຕ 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 ບໍ່ໄດ້. ເອີ ນີ້ແຫຼະ ຄັນບໍ່ເຮັດກໍບໍ່ໄດ້ ເມຍຈົ່ມເມຍວ່າ. ບໍ່ໃຫ້ກໍບໍ່ຈົ່ມ ແບບນັ້ນເດ້. ດຽວເມຍສາວນ້ອຍເປັນແນວນັ້ນເດ້. ຕູ້ລ້ຽງລອງ ຂ້ອຍບໍ່ລອງ. ເຫັນບໍ່? ບໍ່ໄດ້ຫັນໃຈຢູ່ລ້ານນະ ຂະໜາດໜຶ້ງເຂົ້າໄວ້ແລ້ວກໍມາລົກຫຍ້າຢູ່ນີ້. ເບິ່ງດູຄວາມດຸຄວາມດັນ ເຊັ່ນລາວກໍບໍ່ລ່ຳບໍ່ລວຍເດ້. ເອົ້າ ແທ້ລະ. ແມ່ນບໍ່ລະ? ໂອ້ ໂທ້ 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 ຕະຫຼອດເດ້. ຕາມຈິງກໍໄດ້ ບໍ່ໃຫ້ມີຫຍັງນະຢູ່ນີ້ນະ. ບໍ່ຫາຍໃຈເນຍ ຫາຍໃຈບໍ່ໄດ້ເດ້. ມີແຕ່ຍາມນອນຊື່ໆຫວາ? ຍາມນອນ. ລຸກຂຶ້ນມາແລ້ວໃສ່ໂລດ ແລ່ນໃສ່ໂລດ ບໍ່ເລື່ອງວຽກນີ້. ວຽກບໍ່ເວົ້າລະ. ໂອ້ ເຮັດວຽກຕະຫຼອດ. ອ້າຍນ້ອງຊາຍກໍໄປໃສ່ເບັດມາ. ເອີ ໃສ່ເບັດມາ ໃສ່ເບັດມາເມື່ອກີ້ນີ້ໄດ້ອຽນ ປາກົດ ເອີ ປາເສື່ອມ ເອີ ປາປາກ ໄດ້ອຽນ ລະອຽນ ອຽນປາກົດ. ໂອ້ ມີໝົດ. ໂອ້ ປີ້ງອຽນປາກົດ. ເອີ ນີ້ຄືແບບ ປາບູ ປາຫຍັງອີກ? ປາບູ ແລ້ວກໍອັນປາປາກ ປາປາກ ແນ່. ອໍ ພໍແລ້ວ. ໂອ້ ມື້ນີ້ກຸ້ມຄ່າມາເບິ່ງ ມາຖ່າຍພາບສວນຢາງພາລາ ສວນຢາງພາລາກໍເຫັນຫຼາຍແນວ. ບ່ອນຕາຍນີ້ ນີ້. ໂອ້ ນີ້ກໍປາບູນີ້ ບ່ອນຕາຍນີ້ ນີ້ ບ່ອນດີດັກນີ້. ໂອ້ ຍ ປານ້ອງເມຍໄດ໋. ປາບູນ້ອງເມຍບໍ່? ປານ້ອງເມຍໄດ໋ນີ້ໄດ໋. ອໍ ປານ້ອງເມຍ. ອັນນີ້ກໍສົ້ມຜັກກາດນີ້ນະ. ອັນນີ້ກໍແມ່ນສົ້ມຜັກກາດ ໄດ້ກິນກັບປີ້ງປາ ແລ້ວກໍມີອັນນ່າ ໝົກເໝັ້ນນີ້ນະ. ໝົກເໝັ້ນເອົາໄປແຕ່ໃສນີ້? ໝົກເໝັ້ນນີ້ຊື້ນຳເຂົາເດ້ ເຂົາຊື້ ເຂົາໄດ້ເປັນໂຕ ຊື້ເປັນໂຕເລີຍນະ. ຊື້ເປັນໂຕເໝັ້ນເລີຍ. ເອີ ກິໂລໜຶ່ງ 200,000 ເດ້ ກິໂລໜຶ່ງ. ບໍ່ຫຼີ ບໍ່ໄດ້ກິນເດ້ເນາະ ໂຕເໝັ້ນນີ້ເນາະ. ໂອ້ ຊິໄປກິນເທື່ອ ມີເບິດເດ້ນີ້ ຂອງກິນທຳມະຊາດເດ້. ສຸດຍອດກັບຕູ້ລ້ຽງ. ເອົາ ແທ້ລະບໍ່? ທຳມະຊາດເດ້. ບໍ່ຄືຄົນມາແຕ່ຕ່າງປະເທດຈັກໜ້ອຍ ເບິ່ງດູການແຕ່ງໂຕ ບໍ່ໄປສົນກັບເຈົ້າ. ບໍ່ສົນ ບໍ່ໄດ້ຄືຄົນມາແຕ່ອົດສະຕາລີຈັກໜ້ອຍນະ. ບໍ່ກ່ຽວ ບໍ່ກ່ຽວແມ່ນບໍ່? ບໍ່. ເຮັດວຽກລູກດຽວ ລູກດຽວເດ້. ອະໄລເດ້. ເອົາ ນີ້ກໍເປັນຕອນເຊົ້າເນາະ ຫຼັງຈາກເຮົາກິນກາຟອກາເຟແລ້ວ ກໍຊິໄປເບິ່ງອັນນ່າ ພວກນ້ອງນຸ່ງເຂົາເຈົ້າເກັບຢາງພາລາ ກໍແລ້ວຕຽມອອກໄປຂາຍບັດນີ້ນະ. ເບິ່ງ ມື້ເຊົ້ານີ້ກໍເຫັນເພິ່ນເອົາລົດອັນອີແຕນມາ. ຕອນນີ້ມັນຢາກໝອກ ແລ້ວກໍຢາກມືດໜ້ອຍໜຶ່ງ ເພາະວ່າອາກາດມັນຢາກໜາວ ຢູ່ຕີນພູພະນັງ. ຢູ່ແຖວພູພະນັງນີ້ ໂອ້ ມີແຕ່ຢາງພາລາຫຼາຍ ສວນຢາງພາລາຢູ່ລາວເຮົາດຽວນີ້ນະ. ເຂົາວ່າເຖິງເຂດພູພະນັງ ໂອ້ ພີ່ນ້ອງລາວສູງປູກຢາງພາລາຫຼາຍ. ນີ້ກໍຄືວ່າຕອນເອົາເພິ່ນກໍມາແຕ່ເຊົ້າໆ ບັດນີ້ກໍໄດ້ຊີ້ແຫຼະ ເພິ່ນນັ້ນ ພວກຊາຍໜຸ່ມເກັບຢາງພາລາ ເອົາເປັນກະໂປະກະໂປະໄປຊີ້ ເອົານີ້ເອົາ ບໍ່ໄດ້ເອົາໃສ່ຄືນເທື່ອຫວາ ກະໂປະນີ້? ໂອ້ ເຫຼັກເກາະເອົາວະ. ເປັນຢາງຮຽບຮ້ອຍ. ຕ້ອງໄດ້ໃສ່ອັນນ່າ ນ້ຳກົດກ່ອນແມ່ນບໍ່? ແຕ່ລະອັນນີ້ນະ ມື້ວານນີ້ໃສ່ໄປໄວ້ ມື້ວານນີ້. ນີ້ກໍໃສ່ລໍ້ ແລ້ວກໍໄປຖອກໃສ່ອັນລົດອີແຕນພຸ້ນ. ກະຊິເອົາໄປຂາຍນີ້ກະວ່າ 12 ໂມງພຸ້ນລະ ຫຼືວ່າ 11 ໂມງບໍ ແລ້ວນີ້ ປະມານ 12 ໂມງ. ເຊົາຍ້ອຍແລ້ວຕົວນັ້ນ ເຊົາຍ້ອຍແລ້ວບໍ? ບັດນີ້ຊິໄດ້ມາຂີດໃໝ່ບໍ ມື້ໜ້າ? ມື້ອື່ນພຸ້ນແຫຼະ ມື້ອື່ນມາຂີດ. ນັ້ນແຫຼະ ແລ້ວກໍ 2 ອາທິດກໍໄດ້ເກັບຄືເກົ່າ ແມ່ນ ໄປຂາຍຄືເກົ່າ. 15 ມື້. ເອີ 15 ມື້ເນາະ. ນັ້ນແຫຼະ ເດືອນລະສອງເທື່ອ. ເດືອນລະສອງເທື່ອ. ແຕ່ວ່າເຈົ້າຂອງໃຫ້ເພິ່ນ ເຈົ້າຂອງສວນນີ້ແບ່ງໃຫ້ເຄິ່ງໜຶ່ງ. ນັ້ນແຫຼະ ເຮົາເປັນຄົນງານ ເປັນແຮງງານ. ເອີ ໂອ້ ເທື່ອຊິແລ້ວກະໃຊ້ເວລາດົນເຕີບເດ້ນີ້. ຄົນໜ້ອຍເດ້ ຄົນໜ້ອຍ. ຄັບ ເຂົ້າມາແລ້ວບັດນີ້. ລໍ້ນີ້ກະວ່າພໍບໍ່? ລໍ້ໜຶ່ງຂົນໄປໄດ້ໝົດຫວາ? ລົດນີ້ນະ. ແມ່ນລະ. ໄດ້ບໍ່? ໄດ້. ມັນບໍ່ໄດ້ຫຼາຍເດ້ ພໍດີເຕັມ. ພໍດີເຕັມກໍພໍດີເລີຍ. ເຕັມ. ຄິດກະເບິ່ງດູ ມັນຈັກກິໂລເຕັມນີ້? ປະມານ 500 ປາຍ. 500 ປາຍກິໂລ. ແມ່ນລະ. ກິໂລລະ 10 ພັນບໍ? 18 ບໍ? 17 17 ພັນ. ມັນຂຶ້ນແຕ່ລະງວດ ມັນບໍ່ຄືເກົ່າ. ມື້ນີ້ຍັງບໍ່ຮູ້ວ່າຊິລາຄາເທົ່າໃດ ກໍ 16 17 18 20 ພັນປານນັ້ນລະເນາະ. ນັ້ນແຫຼະ. 500. ເອົາ ວ່າຊິໄປກັບຂຶ້ນໄປຫາເຈົ້າຂອງສວນເພິ່ນບັດນີ້. ເອົາຫຍັງກັບມາເກັບວັບໆຢູ່ນີ້ອີກວະນີ້ນະ. ມານີ້ແຫຼະ ລົກຫຍ້າເດ້. ບໍ່ແລ້ວ ບໍ່ແລ້ວ ລົກຫຍ້າມັນສະອາດ ໃຫ້ມັນສະອາດ ມັນຄລີນ ມັນແປດແປນນະ. ໂອ້ ດູເຮັດມານີ້ແບບແປນ ແປນເຕີບເດ້ ມັນເດີນນີ້ນະ ບໍ່ ມັນແບບຄັກເດ້. ຕັ້ງແຕ່ເຊົ້າ 5 ໂມງພຸ້ນນີ້ນະ ລຸກຂຶ້ນມາ ເຮັດແປນເດ້ ປັບໆໆ ແລ້ວເຈົ້າຂອງສວນເພິ່ນ ລົກຫຍ້າບໍ່ໃຫ້ມີຫຍັງໄດ໋ ຫຍ້າບໍ່ມີໄດ໋. ຄົນງານກໍເຮັດວຽກ ພວກຄົນງານ ເປັນແບບຢ່າງໄດ໋ລາວນະ ເປັນແບບຢ່າງ ເຮັດເອງໝົດນີ້. ເອົາ ບັດນີ້ຂໍຖາມເລື່ອງອັນ ເປັນຫຍັງເຈົ້າຄືມາມັກ ມາຊື້ສວນໂຕນີ້? ໂອ້ ເພາະວ່າມັກໜຶ່ງມັນຕິດກັບນ້ຳ ມັນຂອງເປັນຣິເວີນ້ຳຕອນນີ້ນະ ມັນແບບການດຳລົງຊີວິດແບບຫາຢູ່ຫາກິນ ຫຼືວ່າມາວິສິດມາຢາມ ມາຫຼິ້ນມາຫຍັງຫັ້ນລະ ມັນຄັກ. ແຕ່ນີ້ກໍເລີຍມາ ແລ້ວກໍອີກທ່າໜຶ່ງ ຕົ້ນໄມ້ນີ້ກໍກຳລັງເຂົາປູກໄດ້ 6-7 ປີ ກຳລັງງາມນີ້ນະ ແລ້ວກໍມີລາຍໄດ້ຕັ້ງ 30 ປີພຸ້ນ. ເງິນມັນຍັງຢູ່ນີ້ ໄປ ບໍ່ໄປໃສ? ບໍ່ໄປໃສແລ້ວ ເພາະວ່າມັນເກັບຢູ່ນີ້ຕັ້ງ 30 ປີພຸ້ນ. ເກັບຢູ່ທົ່ວປານນັ້ນແຫຼະ. ເອີ ເກັບທຸກ 2 ທິດ 2 ທິດ ແລ້ວກໍມາເອົາໄປຂາຍ. ເອີ ກໍໄມ່ໃຫ້ຄົນເຮັດ ເຮົາບໍ່ໄດ້ເຮັດດອກ ມີແຕ່ຄົນທີ່ເຂົາມາເຮັດແລ້ວກໍປັນກັນ. ເອີ ເງິນທີ່ວ່າເຮົາມີ 2-3 ລ້ານບາດນີ້ນະ ເຮົາເອົາໄປໄວ້ບ່ອນອື່ນ ຫຼືວ່າໃຊ້ທະນາຄານກໍໄດ້. ອັນນີ້ເຮົາໄປຊື້ສວນນີ້ 4 ເຮັກຕານີ້ມັນໂອເຄຫັ້ນນະ ແບບວ່າເງິນກໍຢູ່ນີ້ ໃຊ້ເວລາ 30 ປີ ຖ້າເຮົາໝົດລົມຫາຍໃຈ ແບບລູກເຕົ້າເຮົາກໍສືບຕໍ່ໄປຫັ້ນນະ ແບບນັ້ນນະ ກໍເຮັດແບບ ແລ້ວກໍມັກທຳມະຊາດ ແລະ ມີໜອງປາ ແລ້ວກໍມີຣິເວີ ມີນ້ຳຢູ່ນີ້ 200 ກວ່າແມັດນີ້ນະ ບ່ອນນ້ຳຕອນນີ້ເຂົາເອີ້ນນີ້ນະ ມັນກໍໂອເຄ. ຕອນນີ້ກໍມາຮອດມາເຖິງບ່ອນຂາຍຢາງພາລາ ອອກຈາກສວນມາກໍໃກ້ເຕີບ. ເອີ ນີ້ແຫຼະ ກໍທີ່ເຫັນນີ້ກໍແມ່ນຄົນມາຂາຍ. ລ້ວນແລ້ວແຕ່ຢາງພາລາໝົດຢູ່ໃນຖົງນີ້ນະ ລ້ວນແລ້ວແຕ່ຢາງ. ເຂົາເຈົ້າຊິຮັບຊື້ 2 ອາທິດເທື່ອໜຶ່ງ ໂດຍສະເພາະຊິເປັນວັນເສົາ. ຫຼັງຈາກສັ່ງແລ້ວ ແລ້ວກໍແມ່ນພຸ້ນລະ ໄປເອົາເງິນບັດນີ້ນະ ບໍ່ແມ່ນບໍ່ເອົາເງິນ ລົດກຳລັງ ບໍລິສັດກຳລັງຊິມາຂົນບັດນີ້ ໂຕນັ້ນສີແດງໆນັ້ນ ຂົນໂຕ ລະລາຍນີ້ ຫຼັງຈາກຂາຍແລ້ວກໍຄົນໄປ. ອອກນີ້ອອກໄປຂ້າວທົ່ວໂລກເລີຍເນຍ ຫາຍໄປເນຍ. ມື້ນີ້ອັນນ່າ ໄດ້ຈັກກິໂລມາຂາຍນີ້? ໄດ້ 20 ໄດ້ 21 ເຄິ່ງ ໄດ້ 20 ແລ້ວເພິ່ນຂາຍກິໂລເທົ່າໃດມື້ນີ້? ໂອ້ ເດີ 17,700. 17,700 ນີ້ແມ່ນອັນ ສະເໝີກັນບໍ່? ຖົງຢາງ ຄັນໃສ່ເປົາ 18,200. ໂອ້ ມື້ນີ້ ສຳລັບມື້ນີ້ ໂອ້ ບໍ່ຮູ້ວ່າສຳພາດ ມາເຮັດກົງມື້ນີ້ແລ້ວຊັ້ນນະ. ແມ່ນລະ. ໂອ້ ຢາງພາລານີ້ ມື້ນີ້ເອົາໄປອັນໄທບໍ່ ໂຕນີ້ນະ? ເອົາໄປໂຮງງານຢູ່ນີ້ນະ ເມືອງທຸລະຄົມນີ້ນະ. ທຸລະຄົມ ບ້ານເກີດນີ້ນະ. ຢູ່ບ້ານອັນ ບ້ານຫຍັງເກາະ? ບ້ານຢູ່ຫ້ວຍໂຄ້ງ ໂຮງງານມັນນະ ຢູ່ຫ້ວຍໂຄ້ງ. ຢູ່ໂພນໂຮງນີ້ແຫຼະ. ຫ້ວຍໂຄ້ງ ຫີນບ້ານດິນດານແຕກ. ມີໂຮງງານຢູ່ຫັ້ນຫວາ? ມີໂຮງງານລີດຢູ່ຫັ້ນເດ. ໂອ້ ເຂົາລີດ ລີດໝາຍຄວາມວ່າ ລີດໃຫ້ນ້ຳມັນອອກ. ແລ້ວເອົາໄປໃສບາດນັ້ນ? ເອົາໄປຈີນບໍ່ ໄປໃສກໍບໍ່ຮູ້. ພາກສ່ວນເຮົາມີແຕ່ວ່າເອົານີ້ໄປລະລີດຢູ່ຫັ້ນ. ມັນຈີນ ເອົາໄປຈີນລະວຽດບໍ່ຮູ້. ຄືວ່າເຂົາມາຂາຍແລ້ວກໍນີ້ເດ້ ພວກທະນາຄານເພິ່ນກໍຢູ່ນີ້ ອັນນີ້ທະນາຄານເພິ່ນຕ້ອງໄດ້ຈ່າຍ ວ່າເອົາເຈົ້າມາຈັກກິໂລ ກິໂລ ກິໂລ. ແບບນັ້ນແຫຼະ. ນີ້ເຈ້ໃຫຍ່ທະນາຄານເດີ. ທະນາຄານໄດ້ເນຍ. ບາດນີ້ ສຳລັບລົດຄັນນີ້ສັ່ງຢູ່ເທິງພຸ້ນ ແລ້ວກໍເອົາເຂົ້າໄປໃນບ່ອນຂົນສົ່ງເລີຍ. ໃສ່ອີກ ໃສ່ອີກ 40 40. ນີ້ກໍມີນ້ຳພ້ອມ. ຕາມທີ່ເພິ່ນເວົ້າເມື່ອກີ້ນີ້ວ່າ 70% ຄົນແຖວນີ້ ເຂດນີ້ກໍມີທຸລະກິດຢາງພາລານີ້ ກໍສະແດງວ່າເພິ່ນມີລາຍໄດ້ຢູ່ບ້ານເຮົານີ້ກໍ ພີ່ໆນ້ອງໆເຂດນີ້ມີລາຍໄດ້ ສ້າງລາຍໄດ້ 70% ທຸລະກິດຢາງພາລາ ກໍຖືວ່າສຸດຍອດ. ເອົາ ຕອນນີ້ກໍແມ່ນອັນ ເພິ່ນເບີກເງິນທີ່ວ່າອັນ ຂາຍຢາງພາລາໄດ້ນີ້ ອັນຈັກກິໂລ? 20 ລ້ານ. 20 ລ້ານ. 20 ລ້ານເດ້ 20 ລ້ານ 20 ລ້ານ 20 ລ້ານ. ໂອ້ ຕົ້ນໜຶ່ງ ຢາຕົ້ນໜຶ່ງ 1,000 ກິໂລ. ອັນນີ້ເພິ່ນເປັນເຈົ້າຂອງ ທີ່ເພິ່ນຈະເປັນເຈົ້າຂອງພຸ້ນນັ້ນນະ. ກໍມີເທົ່ານີ້ແຫຼະເນາະ ສຳລັບຄລິບຢາງພາລາ ກໍໃຊ້ເວລາຕັ້ງວ່າ 2 ມື້ ເພາະເຮົາຢາກຮູ້ຈັກຂັ້ນຕອນ ສວນຢູ່ໃສ ແລ້ວກະລັກສະນະແນວໃດ ແລ້ວກະໜ້າຕາຂອງຢາງພາລາເປັນແນວໃດ ໄປຂາຍໃສ ແລ້ວກະລາຍໄດ້ນະ ສ້າງລາຍໄດ້. ຫຼັງຈາກນີ້ເພິ່ນກໍຊິເອົາໄປພຸ້ນລະ ໄປພຸ້ນລະ ໂຮງງານພຸ້ນລະ. ເອົາ ຂໍຂອບໃຈຫຼາຍໆເດີ ສຳລັບທຸກທ່ານທີ່ເຂົ້າມາຊົມຄລິບນີ້.